ໄປທີ່ກອງປະຊຸມແລກປ່ຽນບົດຮຽນລະຫວ່າງສະພາປະຊາຊົນແຂວງບໍ່ແກ້ວ ແລະ ສະພາປະຊາຊົນແຂວງຄຳມ່ວນ, ເຊິ່ງໄດ້ຈັດຂຶ້ນຢູ່ທີ່ແຂວງບໍ່ແກ້ວ. ກອງປະຊຸມທັງສອງແຂວງແມ່ນໄດ້ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາ. ສຳລັບແຂວງບໍ່ແກ້ວ ລາຍງານສະພາບລວມໃນການຈັດຕັ້ງປະຕິບັດສາມພາລະບົດບາດ, ໂດຍແມ່ນທ່ານ ຄຳຈັນ ອິນທະຈັກ ຮອງປະທານສະພາປະຊາຊົນແຂວງບໍ່ແກ້ວ. ຕະຫຼອດໄລຍະຜ່ານມາ, ຄະນະນຳສະພາປະຊາຊົນໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນໄດ້ປະຕິບັດສາມພາລະບົດບາດ ເປັນຕົ້ນ ແມ່ນດ້ານນິຕິກຳ ໄດ້ເອົາໃຈໃສ່ປະສານສົມທົບ ແລະ ຊຸກຍູ້ອົງການປົກຄອງແຂວງ ເພື່ອສ້າງນິຕິກຳໃຕ້ກົດໝາຍຂອງແຂວງ, ນຳສະເໜີຕໍ່ກອງປະຊຸມສະພາປະຊາຊົນແຂວງພິຈາລະນາ ຮັບຮອງນິຕິກຳຕ່າງໆ ເປັນບ່ອນອີງ ແລະ ອຳນວຍຄວາມສະດວກໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວວຽກງານຕ່າງໆ ດ້ວຍການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຕົກລົງບັນຫາສຳຄັນພື້ນຖານຂອງແຂວງ ຜ່ານກົນໄກການດຳເນີນກອງປະຊຸມສະໄໝສາມັນ, ກອງປະຊຸມສະໄໝວິສາມັນ ແລະ ກອງປະຊຸມຄະນະປະຈຳສະພາປະຊາຊົນແຂວງ ໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງໄດ້ທັງໝົດ 134 ສະບັບ. ດ້ານການຕິດຕາມກວດກາ ແມ່ນໄດ້ປະຕິບັດຕາມໜ້າທີ່ຂອງການກວດສອບຕາມບົດສະຫຼຸບຂາດຕົວຂອງແຕ່ລະພາກສ່ວນທີ່ໄດ້ລາຍງານໃຫ້ສະພາປະຊາຊົນແຂວງ ເພື່ອປະຕິບັດຕາມລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ. ຈາກນັ້ນ, ທ່ານນາງ ບັງອອນ ໄຊຍະສິດ ຮອງປະທານສະພາປະຊາຊົນແຂວງຄຳມ່ວນ ໄດ້ລາຍງານສະພາບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາໂດຍສັງເຂບ. ສຳລັບການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍຂອງສະພາປະຊາຊົນແຂວງຄຳມ່ວນ ແມ່ນໄດ້ທັງໝົດ 20 ສະບັບ, ໃນນັ້ນນິຕິກຳສ້າງໃໝ່ 19 ສະບັບ, ປັບປຸງໜຶ່ງສະບັບ. ດ້ານການຕົກລົງບັນຫາພື້ນຖານສຳຄັນຂອງທ້ອງຖິ່ນ ໂດຍຜ່ານການດຳເນີນກອງປະຊຸມສະໄໝສາມັນ ແລະ ວິສາມັນຂອງສະພາປະຊາຊົນແຂວງຄຳມ່ວນໄດ້ 33 ຄັ້ງ, ໄດ້ພິຈາລະນາຮັບຮອງເອົາ 125 ສະບັບ, ໃນນັ້ນການເມືອງ ແລະ ການປົກຄອງ 17 ສະບັບ, ດ້ານເສດຖະກິດສັງຄົມ 62 ສະບັບ, ດ້ານການຈັດຕັ້ງ ແລະ ບຸກຄະລາກອນ 46 ສະບັບ ແລະ ວຽກງານອື່ນໆ ທີ່ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າເຊັ່ນດຽວກັນ. ຜູ້ເຂົ້າຮ່ວມກອງປະຊຸມທັງສອງແຂວງບໍ່ແກ້ວ, ຄຳມ່ວນ ໄດ້ສົນທະນາແລກປ່ຽນບົດຮຽນດ້ານວິຊາການ, ໂດຍສະເພາະແມ່ນການຄົ້ນຄວ້າພິຈາລະນາຮັບຮອງເອົານິຕິກຳໃຕ້ກົດໝາຍ, ການແກ້ໄຂຄຳຮ້ອງ ແລະ ຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຊອກຫາວິທີແກ້ໄຂຄຳຮ້ອງ ແລະ ຄຳສະເໜີຕ່າງໆຂອງປະຊາຊົນ ໄດ້ຮັບການແກ້ໄຂຢ່າງເປັນທຳຕາມຂະບວນການຍຸຕິທຳນຳອີກ.